ຕາມຂໍ້ມູນທີ່ປາກົດ, ເຊື່ອວ່າຜູ້ປ່ວຍມະເຮັງຫຼາຍກວ່າ70%ກິນກາແຟທຸກມື້, ແມ່ນຈິງບໍ່? ຄລິບນີ້ຈະນຳຂໍ້ມູນຈິງມາແບ່ງປັນກັນ. ຈາກງານວິໄຈຂອງມະຫາວິທະຍາໄລຊຽງໃໝ່ ທີ່ຕີພິມໃນ International Journal of Agricultural Technology ໃນປີ 2025 ບົດຄວາມຊື່ Post Harvest Treatment to Control Mycotoxins in Coffee Beans Using Radio Frequency. ບົດຄວາມນີ້ສຶກສາການປົນເປື້ອນຂອງສານພິດຈາກເຊື້ອລາໄມໂຄທອກຊິນໃນເມັດກາແຟ ແລະ ທົດສອບການໃຊ້ຄື້ນຄວາມຖີ່ວິທະຍຸ RF ເພື່ອລົດການປົນເປື້ອນ. ສາລະສຳຄັນຄື ຜູ້ວິໄຈເກັບຕົວຢ່າງກາແຟທັງໝົດ98ຕົວຢ່າງ ຈາກຫຼາຍຂັ້ນຕອນການແປຮູບ ເຊັ່ນ Dry Cherry Coffee, Parchment Coffee ແລະ Green Coffee Bean ຈາກພາກເໜືອຂອງປະເທດໄທ, ພາກໃຕ້ຂອງປະເທດໄທ ແລະ ຈາກປະເທດລາວ, ແລ້ວກວດຫາສານພິດສຳຄັນສາມຊະນິດ ໄດ້ແກ່ ອອກຣາທອກຊິນ A, ອັຟລາທອກຊິນ B1 ແລະ Total Aflatoxin. ຜົນການສຶກສາພົບວ່າ ຕົວຢ່າງກາເຟທັງໝົດມີການປົນເປື້ອນອັຟລາທອກຊິນ B1 ແລະ Total Aflatoxin ໃນຂະນະທີ່ອອກຣາທອກຊິນ A ພົບໃນບາງຕົວຢ່າງ. ແຕ່ທີ່ຕ້ອງໃຫ້ຄວາມສົນໃຈເປັນພິເສດຄື ອັຟລາທອກຊິນ B1 ທີ່ພົບປົນເປື້ອນລະດັບສູງຫຼາຍ ຢູ່ທີ່ 18.7 ຫາ 50.4 ໄມໂຄຣກຣາມຕໍ່ກິໂລກຣາມ, ຊຶ່ງບອກໄດ້ວ່າກາເຟມີການປົນເປື້ອນສານກໍ່ມະເຮັງຈາກເຊື້ອລາໃນລະດັບທີ່ໜ້າກັງວົນ. ມາດຕະຖານສາກົນຍອມໄດ້ບໍ່ເກີນ3ໄມໂຄຣກຣາມຕໍ່ກິໂລກຣາມ. ແລະ ທີ່ສຳຄັນ, ຄົນທີ່ກິນກາແຟຈະຕ້ອງກິນທຸກມື້, ບາງຄົນກິນມື້ລະສອງຫາສາມແກ້ວ. ສ່ວນການໃຊ້ຄື້ນວິທະຍຸ RF ບໍ່ສາມາດຫຼຸດການຕິດເຊື້ອລາໄດ້. ຂໍ້ສະຫຼຸບສຳຄັນຂອງງານວິໄຈຄືວ່າ ຄວາມຊຸ່ນຂອງເມັດກາແຟເປັນປັດໄຈສຳຄັນຫຼາຍຕໍ່ການເກີດເຊື້ອລາ ແລະ ສານກໍ່ມະເຮັງ. ງານວິໄຈນີ້ຈຶ່ງຊີ້ວ່າ ການປ້ອງກັນການປົນເປື້ອນຄວນເນັ້ນທີ່ການຈັດການຫຼັງການເກັບກ່ຽວ ແລະ ການຄວບຄຸມຄວາມຊຸ່ນ ແລະ ການເກັບຮັກສາ. ສະຫຼຸບແບບສັ້ນໆ, ບົດຄວາມນີ້ພົບວ່າ ກາແຟຈຳນວນຫຼາຍປົນເປື້ອນສານພິດອັຟລາທອກຊິນ B1 ທີ່ມາຈາກເຊື້ອລາ. ວິທີແກ້ໄຂບັນຫາດ້ວຍເທັກໂນໂລຈີ ການອົບແຫ້ງ ແລະ ເກັບຮັກສາດ້ວຍອຸນຫະພູມຕ່ຳ ແລະ ຄວາມຊຸ່ມສຳຜັດຕ່ຳ ຊ່ວຍໃຫ້ໄດ້ກາເຟຂົ້ວບົດທີ່ປອດໄພຈາກສານກໍ່ມະເຮັງທີ່ມາຈາກເຊື້ອລາ. ໜ້າເສຍດາຍທີ່ຄົນລາວບໍ່ຮູ້ຈັກການປ້ອງກັນ, ຍັງກິນກາແຟທີ່ປົນເປື້ອນສານກໍ່ມະເຮັງໄດ້ທຸກມື້ ແລະ ຍັງທ້າທາຍອີກວ່າ ກິນມາຕັ້ງນານບໍ່ເຫັນເປັນຫຍັງເລີຍ. ຕອບກັບໄປວ່າ ຖ້າມື້ນີ້ວ່າງໆ ລອງໄປວັດຂ້າງບ້ານ ແລ້ວຖາມວ່າສົບທີ່ເຜົາມື້ນີ້ເປັນຫຍັງຕາຍ, ຕອບໄດ້ເລີຍວ່າຫຼາຍກວ່າເຄິ່ງຕາຍຈາກມະເຮັງ. ແລະ ແນ່ນອນວ່າບໍ່ແມ່ນຈາກກາແຟຢ່າງດຽວ, ແຕ່ຍັງມີອາຫານແຫ້ງ, ເຄື່ອງເທດ, ພິກແຫ້ງ, ພິກປົ່ນທີ່ເປັນເຄື່ອງປຸງຫຼັກຂອງອາຫານໄທ, ລວມທັງຖົ່ວລິສົງຂົ້ວບົດທີ່ພົບການປົນເປື້ອນທັງໝົດ100%.